ຈັ່ງໃດຄືວ່າຖິ້ມວ່າປະແທ້ດຽວນີ້ ຄືແນວໃດ? ບໍ່ໄດ້ແມ່ນຖິ້ມວ່າປະ ມັນກໍຫຼາຍວຽກເນາະ ເລີຍເຂົ້າມາເບິ່ງມານີ້ ອາການກໍສຳບາຍດີຢູ່ເນາະ. ໂດຍ. ກິນເຂົ້າກິນນ້ຳກັບຫຍັງຊະແຕ່ລະມື້ລະເວັນ? ໂອ້ຍ ກິນກັບ ລາງເທື່ອກະກັບໄຂ່ກັບຫຍັງມື້ນີ້ແຫຼະ ປົ່ນປາທູມື້ເຊົ້ານີ້ກະ ຢູ່ຜູ້ດຽວຫັ້ນໃດ໋. ໂດຍ. ເອົ້າ ວ່າຊິບໍ່ຖາມເຖິງເລື່ອງອ້າຍອາດກະ ເພາະວ່າບໍ່ເຫັນລາວ ລາວໄປໃສຄືບໍ່ມາຢູ່ເຮືອນແດ່ນີ້? ໂອ້ຍ ກະຈັກນຳມັນແຫຼະ ມັນກະໄປຕາມເພງມັນຫັ້ນແຫຼະ ໄປຕັ້ງແຕ່ວັນທີ 14 ເດືອນ 7. ເອົ້າ ໄປແຕ່ຄາວນັ້ນພຸ້ນບໍ່? ເອີ ໄປແຕ່ພຸ້ນແຫຼະ ບໍ່ຖາມກະຊິເຮັດໄດ້ເນາະ ກະຄົນ ໂດຍ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ພໍແຕ່ມາຫາເອື້ອຍບົວຄຳມານີ້ ແຕ່ມາເຮັດຮົ້ວເຮັດຮາວ ລາວເຮັດຫຍັງອັນນີ້ເນາະພີ່ນ້ອງ ກໍບໍ່ໄດ້ເຂົ້າມາດົນ ເປັນເວລາດົນພີ່ນ້ອງເອີຍ ເຂົ້າມາລາວກໍເຮັດຮົ້ວເຮັດຮາວພີ່ນ້ອງເອີຍ ອັນນີ້ລາວກໍອອກມາແຕ່ໃນພໍດີເດ້ຮະ ເຮົາຂັບລົດເຂົ້າໄປຈອດແລ້ວ ເຮົາກໍຍ່າງອອກມາເປີດຄລິບ ໂຕ ພີ່ນ້ອງເອີຍ ມາຫາເພິ່ນ ມາຢ້ຽມຢາມວິຖີຊີວິດຂອງເພິ່ນມານີ້ ອ້າວ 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 ອຶບ ເອົາ ຢຸດ FC ກ່ອນອື່ນກໍຢ່າພ້າວເວົ້າພ້າວວ່າ ພ້າວວ່າຈັ່ງຊັ້ນຈັ່ງຊີ້ ຟັງເຫດຜົນທີ່ເຂົາມາຫາສາກ່ອນພີ່ນ້ອງເອີຍ ຄືມີ FC ເພິ່ນວ່າໃຫ້ເຂົ້າມາຫາພີ່ນ້ອງເອີຍ ກະບໍ່ໃຫ້ວ່າຊັ້ນວ່າຊີ້ ບໍ່ໄດ້ມາຫາເລື່ອງຫາລາວ ບໍ່ໄດ້ມາຫາດຣາມາຈັ່ງຊີ້ ໃຜມັກເບິ່ງກະເບິ່ງ ໃຜບໍ່ມັກເບິ່ງກະແລ້ວແຕ່ ອັນນີ້ກະບໍ່ໄດ້ບັງຄັບໃຜເນາະ ມາຖ່າຍໃຫ້ຜູ້ທີ່ຢາກເບິ່ງເດີພີ່ນ້ອງເດີ ອັນນີ້ກະບໍ່ແມ່ນວ່າບໍ່ຕ້ອງການ FC ໃດ ເພາະວ່າເຮົາກະເອົາໃຈແຕ່ລະຄົນມາໃສ່ໃຈ ໃຈເພິ່ນໃສ່ໃຈໂຕ ເວົ້າງ່າຍໆຊະເນາະ ເຮົາບໍ່ມັກເຮົາກໍບໍ່ເບິ່ງ ແຄ່ນັ້ນລະ ເຮົາມັກເຮົາກໍເບິ່ງ ເພາະມັນຫຼາຍຄົນ ຂໍໂທດຫຼາຍໆເດີ ສຳລັບ FC ຜູ້ທີ່ເພິ່ນບໍ່ມັກນະ ອັນນີ້ກໍມາເບິ່ງ FC ເພິ່ນວ່າເຂົ້າໄປເບິ່ງວິຖີຊີວິດເພິ່ນແດ່ ເພິ່ນເຄີຍສົດເຄີຍສວຍເດ້ເນາະ ເພິ່ນກໍຢາກມາເບິ່ງແລ້ວ ເຮົາກໍທຳຕາມເພິ່ນ ຖ່າຍເພິ່ນເບິ່ງພີ່ນ້ອງເອີຍ ເພາະວ່າບໍ່ເຫັນເພິ່ນອອກອາກາດແຕ່ດົນແລ້ວນະ ເຮົາກໍເລີຍມາເບິ່ງມານີ້ ມາກໍເຫັນລາວຢູ່ເຮືອນຢູ່ຊານຈົບເຈືອເນາະ ເອົາ ກ່ອນອື່ນກໍສະບາຍດີ FC ເບິດສູ່ຄູ່ສູ່ຄົນພີ່ນ້ອງ ເບິດສູ່ໝ່ອງສູ່ບ່ອນຫັ້ນລະ ຈັ່ງໃດກໍຍິນດີຕ້ອນຮັບເຂົ້າຊ່ອງ YouTube ຂອງບ່າວບອດ Channel ພີ່ນ້ອງເອີຍ ໂອ້ຍ ຄັນຫົວແດດຮ້ອນພີ່ນ້ອງເອີຍ ມາແຕ່ໄປຫາລຸງໝໍ ໄປຊື້ໄມ້ມາເຮັດເຮືອນຫ້ອງບ່າວອີ່ຫຼີ ກໍເລີຍເຂົ້າມາອັນຊື້ນັ້ນໃຫ້ເມຍ ກໍເລີຍກາຍແວ່ມາເບິ່ງເອື້ອຍບົວຄຳເລີຍພີ່ນ້ອງ ໄປ ໄປເບິ່ງໄປຊົມນຳກັນເລີຍເດ້ສະ ຈັກລາວຢູ່ກິນຈັ່ງໃດ ເຮືອນຮັງຄູ່ມື້ນີ້ ໂອ້ ໂຕຫົກເຄືອແທ້ນີ້ ກະລຸ່ມກະລ່າງ ໂອ້ ຄັນດ່າງຄັນໄດອາຍອາດ ຫົກແທ້ ໂຕ ທາງແດ່ ທາງເລີຍແຫຼະອັນນັ້ນ ແຖວນີ້ກະ ເຮືອນນີ້ໃຜປຸກບາດນີ້ຢູ່ນີ້ ຮະ ໃຜປຸກເຮືອນນີ້ ປຸກເອງ ປຸກເອງ ເຮັດເອງ ເຮັດເອງ ຮະ ສຳບາຍດີ ສະບາຍດີ ບ່າວບອດ ເອີຍ ຈະແມ່ນວ່າປະວ່າຖິ້ມເນາະ ບໍ່ອີ່ຕົນກັນຈັກດີ ເຫັນວ່າກໍມາໂຕ ເປັນແນວໃດ ສຳບາຍດີຢູ່ບໍ່? ບໍ່ສະບາຍດີປານໃດລະ ຄິດຮອດເນາະ ໂອ້ຍ ຊ່າງວ່າແທ້ເນາະ ຄິດຮອດຫັ້ນແຫຼະ ຫາກຊິເຮັດຈັ່ງໃດເພິ່ນບໍ່ມາຫາເນາະ ຫຼືວ່າແນວໃດແຫຼະ ຫາກເຫັນມາມື້ນີ້ກໍດີໃຈຂະໜາດເດີ ເອົາ ສະບາຍດີເບິດສູ່ຄູ່ສູ່ຄົນເດີ ເອົາ ສະບາຍດີຊຸດສອງເດີ ໂດຍ ເປັນແນວໃດ? ຈັ່ງໃດຄືວ່າຖິ້ມວ່າປະແທ້ດຽວນີ້ ຄືແນວໃດ? ບໍ່ໄດ້ແມ່ນຖິ້ມວ່າປະ ມັນກໍຫຼາຍວຽກເນາະ ເລີຍເຂົ້າມາເບິ່ງມານີ້ ອາການກໍສຳບາຍດີຢູ່ເນາະ. ໂດຍ. ກິນເຂົ້າກິນນ້ຳກັບຫຍັງຊະແຕ່ລະມື້ລະເວັນ? ໂອ້ຍ ກິນກັບ ລາງເທື່ອກະກັບໄຂ່ກັບຫຍັງມື້ນີ້ແຫຼະ ປົ່ນປາທູມື້ເຊົ້ານີ້ກະ ຢູ່ຜູ້ດຽວຫັ້ນໃດ. ໂດຍ. ເອົ້າ ວ່າຊິບໍ່ຖາມເຖິງເລື່ອງອ້າຍອາດກະ ເພາະ ະວ່າບໍ່ເຫັນລາວ ລາວໄປໃສຄືບໍ່ມາຢູ່ເຮືອນແດ່ນີ້? ໂອ້ຍ ກະຈັກນຳມັນແຫຼະ ມັນກະໄປຕາມເພງມັນຫັ້ນແຫຼະ ໄປຕັ້ງແຕ່ວັນທີ 14 ເດືອນ 7. ເອົ້າ ໄປແຕ່ຄາວນັ້ນພຸ້ນບໍ່? ເອີ ໄປແຕ່ພຸ້ນແຫຼະ ບໍ່ຖາມກະຊິເຮັດໄດ້ເນາະ ກະຄົນເຄີຍຢູ່ນຳກັນກະຖາມ ກະບໍ່ໄດ້ຮ້າຍນະ. ແລ້ວລາວຢູ່ໃສຊະຄຸມື້ນີ້? ບໍ່ຮູ້ບໍ່ຈັກ. ເຈົ້າບໍ່ຮູ້ເລີຍ? ບໍ່ ເທີກະບໍ່ໄດ້ຕິດຕໍ່ມາ ເທີກະບໍ່ເວົ້າກະຢ່າ ເທີກະເວົ້າຄືຄວາມເທີເວົ້າຫັ້ນແຫຼະ ກະໃຈເທີກະຄືຄວາມເທີເວົ້າຫັ້ນແຫຼະ ເທີວ່າມັນບໍ່ແມ່ນເອື້ອຍລະເດ້ ເທີເວົ້າເອງກະຊິຄຶດເອງລະວະ ກະຈັ່ງວ່າບໍ່ມາໃກ້ ແລ້ວກະບໍ່ທັກຫາເອື້ອຍ ແລ້ວກະບໍ່ໂທຫາເອື້ອຍເລີຍ ກະວ່າໄປຢູ່ໃນບ້ານ ໄປຢູ່ໃນບ້ານນຳອັນບ່ອນອັນເຮືອນເອື້ອຍຢູ່ແຕ່ກີ້ຫັ້ນແຫຼະ ນຳພີ່ນຳນ້ອງ ພີ່ນ້ອງ ແບບວ່າພີ່ນ້ອງຊາວບ້ານເຮົານີ້ແຫຼະ ແລ້ວກະໄປຢູ່ນຳເຂົາເລີຍ ແລ້ວກະບໍ່ມາເລີຍ ແລ້ວກະໄປເລີຍ ແຕ່ວັນທີ 14 ເດືອນ 7 ເທົ່າມື້ນີ້ລະບໍ່ໄດ້ເຂົ້າມາຈັກເທື່ອ ເຂົ້າມາ ວ່າບໍ່ເຂົ້າມາກະເຂົ້າມາເທື່ອໜຶ່ງ ມາເອົາເຄື່ອງຂອງ ມາອີກລອບສອງ ມາເກັບໄປເບິດເລີຍ ບໍ່ມີຫຍັງໄດ້ຢູ່ເທິງຫາ. ແລ້ວກະພໍດີອັນເອື້ອຍກະຂຶ້ນໄປປິດໄວ້ ປະຕູໜ້າຕົງໜ້າຕ່າງກະໄດ້ໄປປິດໄວ້ຫັ້ນແຫຼະ ແລ້ວກະບໍ່ມີຫຍັງໃນເທິງ. ກະດີໃຈນຳ ຊະ ຄັນມີບ່ອນຢູ່ບ່ອນເຊົາກະຢູ່ໃສ ຢ່າເພິ່ນເຮັດໄດ້ແຫຼະ ເພິ່ນວ່າແນວໃດກະຢ່າ ເຮັດແນວໃດແຫຼະ ຂໍໂທດຂໍອະໄພ ຜ່ານມາກະເນາະ ຖາມຂ່າວຄາວກະດີກັນແຫຼະ. ໂອ້ ວ່າເພິ່ນຢູ່ປົກກະຕິ. ບໍ່ ບໍ່ໄດ້ເຫັນ ເລີຍ ລາວຢູ່ຜູ້ດຽວເນາະ. ຢູ່ຜູ້ດຽວ. ອໍ ໂຕບຫຼັງຄາເດ້ ໃຜສະມຸງໃຫ້? ຂຶ້ນເອງ. ຂຶ້ນມຸງເອງ. ຂຶ້ນຫາກະແລ້ວມື້ວານນີ້ນີ້ ແລ້ວກະບໍ່ໄດ້ຕອກຕະປູຊ້ຳນີ້ ມື້ໃດແລ້ວມັນນັ້ນ ມື້ໃດແລ້ວຈັ່ງຊິມັດລວດໄວ້ຊື່ ແລະແນບໄວ້ຊື່ໆ ແລ້ວວ່າຊິເອົາໄມ້ນີ້ຂຶ້ນອີກ. ເອີ ເຈົ້າມັດໜີບໄວ້ຊື່ ໆ ໜີບໄວ້ຊື່ ມີແຕ່ມັດລວດ ຈອງທັງຫົວ ແລ້ວກະຈອງທັງທ້າຍ ແລ້ວກະມັດແຖວຂ້າງນຳຫັ້ນ ແລ້ວກະເອົາໄມ້ແນບໄວ້ນີ້ ແລ້ວກະວ່າຊິເອົາຂຶ້ນໄປແນບໄວ້ອີກ. ໂອ້ ເຈົ້າເຮັດອັນນີ້ພໍໄດ້ນອນຫຼິ້ນກາງເວັນແບບນີ້ບໍ່? ແມ່ນ ແລ້ວກະລາງເທື່ອໝາມັນມີບ່ອນນອນ ອັນນີ້ມັນໄປນອນຖຽງເຂົາຜູ້ເຮືອນ ເຂົາຜູ້ຟ້າແຕກຝົນຕົກ ກະມັນໄປນອນເຮືອນເຂົາ. ໂອ້ ເຈົ້າເຮັດໃຫ້ໝານອນ. ໃຫ້ໝາໃຫ້ຄົນໃຫ້ໄກ່ນີ້ແຫຼະ ໄກ່ກະມີບ່ອນນອນ ເບິ່ງແດ່ໄກ່ກະນັ້ນຂັງຫັ້ນ ບໍ່ທັນໄດ້ປ່ອຍຫັ້ນ ຂັງມັນຢ້ານມັນກິນເຂົ້າເຂົາ ຕັ້ງແຕ່ຄາວເຂົ້າຖອກພຸ້ນ ກະຊິເຮັດໝ່ອງຕາລາງ ເຮັດຄອກໄກ່ຄືເກົ່າ ແຕ່ຢູ່ເຮືອນຫຼັງນ້ອຍຫັ້ນແຫຼະ ກະເຮືອນເກົ່າໂຕນັ້ນເດ້. ເອີ ໂຕຫຼັງເກົ່າຫັ້ນເດ້. ຂ້ອຍນະບໍ່ໄດ້ຄິດເດ້ວ່າຊິເຫັນເຈົ້າເຂົ້າມາມື້ນີ້ນະ ລອງແວ່ເຂົ້າມາເບິ່ງວ່າເຂົ້າເຊໂນ ແລ້ວເຂົາແວ່ເຂົ້າມາເບິ່ງເລີຍ. ຜູ້ຫຼັກຜູ້ໃຫຍ່ FC ຜູ້ FC ເຈົ້າແຫຼະ ເພິ່ນກໍວ່າໄປຫາເພິ່ນແດ່ ວ່າຢາກເບິ່ງຊີວິດລາວເປັນແນວໃດ. ໂອ້ຍ ຕາກໍບໍ່ເຫັນຮຸ່ງຫັ້ນແຫຼ້ວ ໜັກກວ່າເກົ່າ ເຫັນຢູ່ນີ້ ເຫັນເຈົ້ານີ້ກໍເຫັນນີ້ ສ່ອງຊ່ຳນີ້ນີ້ກໍເຫັນແຈ້ງຫຼາຍເຕີບຢູ່. ອໍ ຄັນຊ່ຳນີ້ກໍພໍເປັນຄຸມມຸມນີ້ ອັນເດ້ ຜົມກໍເຫັນປ່ຽນສີໄປເບິດແຫຼະ. ອໍ ປ່ຽນເອງເດ້ນີ້ ຜົມກໍຫວີອອກພີ້ເປັນປຸ້ມນີ້ ເກັບໄວ້ຫັ້ນນະ ສະມານີ້ປະມານ 9 ມື້ນີ້ ນັບ 8 ມື້ນີ້ນີ້ ສະສາມເທື່ອມັນອອກເປັນປຸ້ມເປັນປຸ້ມ ຜູ້ທີ່ຊ່ຳນີ້ຫັ້ນເກັບໃສ່ຖົງຢາງໄວ້ຢູ່ໃນນີ້ ແລ້ວມັນເປັນສີຂາວປົ່ງມາເລີຍນີ້ ແນວນີ້ມັນຄົງມັນເປັນແຕ່ພຸ້ນເດ້. ແລ້ວກໍບາດນີ້ກໍເລີ່ມຕາກໍມັນກໍບໍ່ເຫັນຮຸ່ງກວ່າເກົ່າອີກ ບາດນີ້ຕອນເປັນໄຂ້ຊຸດນັ້ນພຸ້ນ ເທົ່າດຽວນີ້ເລີຍ. ໃຄຢູ່ຊະ ດີແລ້ວ ສຳບາຍດີຢູ່ຊະ ຊ່ຳນີ້ເນາະ ເຂົ້າມາເຫັນຢູ່ປົກກະຕິແບບນີ້. ໂອ້ ດີ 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 ລົດລາງຍັງຂີ່ໄດ້ປົກກະຕິບໍ່? ຂີ່ກໍຕຶດໆຕັດໆວ່າຊັ້ນແຫຼະ ແນວອັນລົດມັນກໍລົດກໍແຕ່ຮ້າງແຕ່ເກົ່າເນາະ ເຮັດໃດ ມັນກໍແຮງກະເຕັກແລ້ວດຽວນີ້ກໍໄດ້. ໄກ່ຫຼາຍໆນັ້ນໄປໃສໝົດດຽວນີ້? ຂາຍ ຂາຍໝົດລະ ຂາຍຊື້ເຂົ້າຊື້ນ້ຳກິນນີ້ແຫຼະ. ໂອ້ ວັນນີ້ກໍຍັງໄກ່ 12 13 ໂຕ ແລ້ວກໍມາເບາະໄດ້ 17 ໂຕເດ້. ໄກ່ນ້ອຍແຮງນະ. ແມ່ນ 17 ໂຕໃນຫັ້ນຫະ ໄກ່ນ້ອຍແຮງກໍນັບບໍ່ໄດ້ນະ. ບໍ່ 12 ໂຕ ພວກໃຫຍ່. ເອີ ໝານ້ອຍນະໄປໃສເບິດ? ໂອ້ຍ ໝານ້ອຍຂ້ອຍຈົ່ງໄວ້ໃຫ້ເຈົ້າຈົນໃຫຍ່ສ່ຳຫົວເຂົ່າເບິດແຫຼະ. ແລ້ວໄປໃສດຽວນີ້? ບັດນີ້ເອົາໃຫ້ເຂົາແຫຼະ. ຂ້ອຍບໍ່ໄດ້ເຂົ້າມາເລີຍເນາະ ແຕ່ຄາວນັ້ນນະ. ໂອ້ຍ ໂຕເຖິກສອງໂຕ ຂ້ອຍຈົ່ງໃຫ້ເຈົ້າ ຂ້ອຍແພງມາແພງ ຕຸ້ຍມາຕຸ້ຍ. ອໍ ໂອ້ຍ ຕົນບໍ່ເດ ເຮັດຈັ່ງໃດເດ ວ່າຄັນລ້ຽງໄວ້ກໍແຮງຊິຫຼາຍໂຕ ໂຕເອງແຮງໄປມາ ບັດນີ້ແຮງຊິຍາກ. ໂຍ ຂ້ອຍກໍວ່າຊິເຂົ້າມາຢູ່ ໂອ້ຍ ດ່າຫຼາຍຊ່ວງນັ້ນເນາະ. ຈັກເຮັດໄດ້ແລ້ວ ກໍເພິ່ນຊິ ກໍຄິດຢູ່. ແມ່ກໍຄິດຢູ່ວ່າ ໂອ້ຍ ກໍບໍ່ກ້າເຂົ້າມາເນາະ ຜູ້ນັ້ນກໍເວົ້າ ຜູ້ນີ້ກໍເວົ້າ ກໍເວົ້າ ແລ້ວກໍອາດຈະເປັນແລ້ວວ່າ ຄັນຊິເອົາໄປສົ່ງໃຫ້ກໍຈັກຢູ່ໃສວ່າ ກໍອີດູໝານ້ອຍໜຶ່ງ ຈັກຄວາມບໍ່ຈັກຄວາມ. ແລ້ວເຈົ້າເອົາຂາຍໃຫ້ເຂົາບໍ່ ຫຼືໃຫ້ ບໍ່ໄດ້ຂາຍ ເອົາໃຫ້ເຂົາໄດ໋ ເອົາໃຫ້ຊື່ໆ ແລ້ວອີ່ຕົນມັນ ບັດແລ້ວເຂົາກໍເອົາຊື້ແປ້ງນົວມາໃຫ້ສາມຫໍ່. ເອົາ ກໍເອົາແປ້ງນົວປ່ຽນເອົາ. ເຂົາເອົາແປ້ງນົວມາໃຫ້ ວ່າອີ່ຕົນເຈົ້າເອີຍ ວ່າອັນເອົາແປ້ງນົວລ້ຽງເຂົ້າລ້ຽງນ້ຳ ເຂົາວ່າເຂົາເອົາແປ້ງນົວມາໃຫ້. ບາດນີ້ແມ່ເຖົ້າອັນນີ້ແຫຼະ ຄຸ້ມເຮົານີ້ແຫຼະ ແມ່ເຖົ້າອັນນັ້ນ ລາວອີ່ຕົນຫັ້ນນະ ລາວ ໂດຍ ລາວອີ່ຕົນລາວກໍຊື້ແປ້ງນົວໃຫ້ ເມຍພໍ່ເຖົ້າອັນນັ້ນ ພໍ່ເຖົ້າອັນນັ້ນ ພໍ່ເຖົ້າເນົາ ລາວຊື້ແປ້ງນົວໃຫ້ສອງຫໍ່ ລາວອີ່ຕົນ ຢູ່ຜູ້ດຽວ ລາວເນາະ ແຮງຢາກໄດ້ ລາວວ່າຂ້ອຍແຮງແພງ ລາວວ່າກໍດີແລ້ວ ລາວແພງ ລາວແຮງແພງ. ເປັນໃດ ນ້ຳໃນຍັງໃຊ້ໄດ້ປົກກະຕິສະດວກ? ໃຊ້ໄດ້ຢູ່ ນ້ຳໃນກໍໄດ້. ໂອ້ ມັນນະຂຸ່ນ ມັນນະເໝັນ ຈັກເປັນຫຍັງນ້ຳມັນໂຕນີ້ຄືເໝັນຢູ່ບັດນີ້. ມັນ ອັນຍັງບໍ່ເບິດຍາມຝົນຄັກ. ແມ່ນບໍ່? ມັນເໝັນຄືໄຂ່ເນົ່ານະ. ໂຕເນາະ ຄິດຢູ່ແລ້ວ ບໍ່ມີໃຜເຂົ້າມາຈັກເທື່ອ ແຕ່ເຈົ້າບໍ່ມາ ແລ້ວກະສຸດທ້າຍເຈົ້າມາ ແລ້ວກະສຸດທ້າຍເລີຍ ແລ້ວກະເທົ່າມື້ນີ້ແຫຼະ ຫາແຕ່ເຫັນເຈົ້າແລ້ວເຂົ້າມາ. ບໍ່ມີໃຜເຂົ້າມາໃກ້ມາຫຼໍ່ເລີຍ. ບໍ່ມີເລີຍ ແລ້ວກະຢູ່ແບບຊີວິດແບບນີ້ເລີຍ. ອ້າວ ຢ່າ ສອງສາມເດືອນເນາະ ເຫິງເຕີບ. ໂອ້ ເຫິງເຕີບແລ້ວ ແຕ່ເດືອນ 7. ເດືອນນີ້ເດືອນຫຍັງ? ເດືອນ 7 ວັນທີເທົ່າໃດເຈົ້າມາ? ເດືອນ 7 ວັນທີ 10. ດຽວນີ້ກໍເດືອນ 11 ແລ້ວເນາະ. 12 ໄລ່ເດືອນລາວ ມັນເປັນເດືອນ 12 ເດ້ນີ້. ດຽວນີ້ໄດ໋. ແມ່ນ ເດືອນ 12 ມື້ນີ້ຈັກຄ່ຳ ບໍ່ 3 ຫຼື 4 ຄ່ຳ ປະມານນີ້ແຫຼະ. ລົງໄປວັດມື້ເພັງ ມື້ນັ້ນໄປວັດ. ພໍໄດ້ນັ່ງຫຼິ້ນນອນຫຼິ້ນນີ້ແຫຼະ. ອັນມື້ວານນີ້ກໍພາລູກໄປຫາໝໍ ແລ້ວບັດນີ້ຕົວເອງກໍວ່າຊິ ລູກມາແຕ່ໃສນະ? ລູກຢູ່ປາກຊ່ອງຫັ້ນເດ້ ເວົ້າ ລູກສາວຜູ້ໜຶ່ງຢູ່ປາກຊ່ອງກໍຍັງບອກຢູ່. ເຈົ້ານະພາໄປ? ພາລູກໄປຫາໝໍ ກໍຕົວເອງກໍຢາກໄປຫາໝໍ ແຕ່ວ່າເງິນມັນບໍ່ພໍ. ເຈົ້າຢູ່ພີ້ໄດ້ຈັ່ງພາໄປໄດ້. ເອົ້າ ມັນມາ ມາຫຼິ້ນນຳເຈົ້ານະ. ມັນມາຫາແລ້ວ ມັນຊິໄປຫາໝໍ ມັນນັ້ນ ອີຜູ້ຍິງອັນຈ່ອຍໆ ວ່າມັນເປັນເບົາຫວານຫັ້ນເດ. ເອີ ມາຫາເຈົ້າຢູ່ພີ້? ມາຫາແມ່ປາກຊ່ອງ ສອງຄອນລະຫານ້ຳເຮົານີ້ນະ ປາກຊ່ອງອັນນີ້. ເອີ ແລ້ວເຈົ້າໄປຢ້ຽມເພິ່ນບໍ່ບັດນີ້? ແລ້ວກໍບັດນີ້ມັນມາພີ້ ແລ້ວມານອນຄືນໜຶ່ງ ຕື່ນເຊົ້າ ແລ້ວກໍຜູ້ທີ່ພາກັນໄປມື້. ໂອ້ ມານອນຢູ່ນີ້. ແມ່ນ ມາມື້ວັນທີ 8 ມື້ນີ້ວັນທີເທົ່າໃດ? ມາມື້ວັນທີ 7 ມື້ວັນທີ 8 ຕື່ນເຊົ້າ ມາກໍຖືວັນເສົາ ຖືວັນເສົາແລ້ວມາ ຜູ້ນີ້ມັນກໍເມືອທາງສະຫວັນເລີຍ. ແມ່ກໍມາຜູ້ດຽວ. ມື້ນີ້ວັນທີ 10 ເດ້ມື້ນີ້. ແມ່ນ ກໍວ່າຊິໄປທາງອັນນັ້ນຫັ້ນແຫຼະ ທາງອັນ ແມ່ຊິໄປຫາໝໍ ແລ້ວກໍຢາກິນກໍເບິດຄືກັນ. ເອົາຄົນມາມັດເຂົ້າບາດນະ. ຢ່າແມ່ ຢ່າແມ່. ເລີຍເປັນຜູ້ດີກໍເລີຍວ່າ ມັນກໍເງິນກໍບໍ່ຫຼາຍ ແລ້ວກໍ ມາຢູ່ໃສ ໃຜຢູ່ ລູກກໍມາຢ້ຽມເນາະ. ມາ ເອີ ມັນມາດຸຢູ່ວ່າ ກໍເດ ເອົາເຂົ້າມາໃຫ້ແມ່. ເອົາເຂົ້າມາໃຫ້ແມ່ສອບເຄິ່ງ ເຂົ້າສານ. ກໍພໍດີເຂົ້າກິນກໍເບິດ ແຕ່ມັນເອົາ ແຕ່ມັນຝາກມາໃຫ້ແຕ່ຊຸດນັ້ນພຸ້ນແຫຼະ ກັບແຕ່ຫວ່າງໄປກ່ຽວໄປດຳນາພຸ້ນແຫຼະ ມັນກໍຫວ່າງໄປດຳນາ ມັນກໍເອົາໃຫ້ສອງສອບ ບາດນີ້ມາມັນກໍຝາກມາໃຫ້ອີກ ແລ້ວກິນແຕ່ພຸ້ນແຫຼະມາ. ແລ້ວກໍບໍ່ໄດ້ຊື້ FC ເອີຍ ຢ່າພາເວົ້າພາວ່າເດີ ມື້ນີ້ກໍໄດ້ເຂົ້າມາຢ້ຽມເບິ່ງວິຖີຊີວິດຂອງລາວ. ໂອ້ ເນາະ. ໂດຍ. ໃຊ້ຊີວິດຜູ້ດຽວແຕ່ລະມື້ລະເວັນເດ້ ເຈົ້າກໍເຂົ້າຫຼິ້ນບ້ານຢູ່ບໍ່? ບໍ່ໄດ້ເຂົ້າໄດ໋. ຢູ່ຜູ້ດຽວງອແງແບບນີ້. ຢູ່ງອແງແລ້ວປູກອັນນັ້ນປູກອັນນີ້ ນີ້ກໍວ່າຊິກົນໂພນລົງໃສ່ໜອງອັນນັ້ນ ແລ້ວກໍມາງັດອັນນັ້ນຂຶ້ນຫັ້ນ ບັດນີ້ດິນມັນເປັນບວກເນາະ ມັນກໍສຸກຫາຈົກເອົາດິນແຖວເລາະຂອກອັນນັ້ນແຫຼະ ພໍໄດ້ມາຖົມໜອງເດ້ ມັນແຕ່ກີ້ມັນເປັນໜອງບັກໃຫຍ່ໆນີ້. ແລ້ວກໍເລີຍອັນ ກົນເອົາໝ່ອງຫັ້ນໝ່ອງນີ້ມາໃສ່ກໍເຕັມແລ້ວເດ້ ຍັງເຫຼືອໜ້ອຍໜຶ່ງ ກໍວ່າຊິກົນໂພນລົງໃສ່ ເພາະວ່ານ້ຳມັນອັ່ງແຫຼະ ຍາມຝົນນ້ຳມັນອັ່ງ ມັນຊຶມລົງໄປໃສ່ອັນ ເຮົາສູບຂຶ້ນມາມັນກໍຂຸ່ນເດ້ ແລ້ວກໍເລີຍຫາໝ່ອງຫັ້ນໝ່ອງນີ້ມາຖົມໃສ່ ແລ້ວກໍຊິເຮັດຮົ້ວມານີ້ ຄັນຊິເຮັດອ້ອມເບິດ ໄມ້ມັນບໍ່ມີບາດນີ້ຫັ້ນນະ. ເຮັດຮົ້ວອ້ອມສ້າງນີ້ເນາະ. ອ້ອມມານີ້ແຫຼະ ຫຼືວ່າຊິກໍປູກອັນເດ້ ປູກເຄື່ອງ ປູກກົກດອກຂອກດອກແຄເດ້ ພໍໄດ້ລວກກິນກັບປົ່ນກັບແຈ່ວ. ໂອ້ ເປັນດອກແລ້ວເດ້ຫາເນາະ ກົກດອກແຄ. ກໍໄດ້ກິນມື້ເຊົ້ານີ້ກໍລວກກິນ ອັນມື້ເຊົ້ານີ້ກໍລວກກິນກັບອັນປົ່ນປາທູມື້ເຊົ້ານີ້ກໍເດ້. ບໍ່ຄ່ອຍໄດ້ກິນ ບາດນີ້ຄັນເຮົາບໍ່ເຮັດຮົ້ວນີ້ ກໍຊິບໍ່ໄດ້ກິນຫຍັງ ກໍຊິບໍ່ໄດ້ປູກຫຍັງເດ້ ກໍບັກພິກ ແລ້ວກໍ ກົບຫອມເປໄດ້ນະ. ໂອ້ ປູກຜັກຫອມຜັກແຮມນີ້ ຈັກໜ້ອຍພັດເຂົາປ່ອຍງົວ ງົວເຂົາມາກິນເບິດແລ້ວ ກົກກ້ວຍກົກອ້ອຍ ພໍໄດ້ໝົກຫັ້ນໝົກນີ້ ຍັງເທື່ອໄດ້ປູໄດ້ປາ ກໍເລີຍກໍເຮັດຮົ້ວໄວ້ ແລ້ວຄັນຊິອ້ອມທົ່ວເບິດນີ້ພັດໄມ້ພັດບໍ່ມີ ຊິໄປເອົາໃນໃສ ຈັກໜ້ອຍເຂົາວ່າໄປລັກໄມ້ເຂົາອີກແລ້ວ ພັດຍາກອີກແລ້ວ ອັນໃດກໍໄດ້ ແລ້ວກໍເລີຍກໍເອົາໄມ້ເຮືອນເກົ່າຕົວເອງຫັ້ນແຫຼະ ໄມ້ຕູບເກົ່າຫັ້ນແຫຼະ ມາເຮັດມັດລຸມປູເປົ່າໃສ່ນຳນີ້ແຫຼະ. ຈຳເປັນແລ້ວ ຕົວເອງບໍ່ມີແລ້ວ ຖ້າຄັນບໍ່ອ້ອມກໍບໍ່ເປັນວ່າ ປູກເອົາໄປມາແລ້ວ ເຄື່ອງປູກຂອງຝັງກໍຊິບໍ່ມີຫຍັງ. ນ້ອຍກໍເຂົາປ່ອຍງົວປ່ອຍຄວາຍ ແລ້ວກໍລວງເຂົາມາກິນເບິດແລ້ວ ບັດເຮົາໜີໄປຫັ້ນໄປນີ້ ໄປຫາເງິນຫາຄຳ ຄັນບໍ່ໄປກໍບໍ່ໄດ້ກິນແລ້ວ. ປີນີ້ເດ້ ເຈົ້າບໍ່ໄດ້ໄປກ່ຽວເຂົ້າຮັບຈ້າງບໍ່? ບໍ່ມີບ່ອນຈ້າງເດ້ປີນີ້ ບໍ່ເຫັນເຂົາຈ້າງ ມີແຕ່ມັນຝົນຕົກໜັກເນາະ ທາງໃດກໍຝົນຕົກ ເຂົາເອົາລົດຕັດເອົາບັດນີ້ ແຖວນີ້ໄດ໋. ມີແຕ່ລົດຕັດທັງເບິດ ບັດນີ້ກໍບໍ່ໄດ້ມີຜູ້ເອີ້ນໄປ ປີນີ້ກໍບໍ່ມີ ຄູ່ປີ ໂອ້ຍ ໄປກ່ຽວເຂົ້າແລ້ວ ບໍ່ໄດ້ຢູ່ແລ້ວ ກັບມັນບໍ່ສະບາຍດີປານໃດນີ້ແຫຼະ ຕານີ້ແຫຼະມັນບໍ່ເຫັນຮຸ່ງຄະ ເຫັນຢູ່ ພໍເປັນເງົາໆ ສ່ອງເບິ່ງຈັ່ງເຫັນ. ຄູ່ມື້ນີ້ກໍໃນຫົວຈິດຫົວໃຈ ຊີວິດຊີວາກໍບໍ່ຊໍ້ປານໃດແລ້ວເນາະ. ບໍ່ຊໍ້ແຫຼະ ຢູ່ແບບທຳມະຊາດ ຢູ່ທຳມະຊາດໄປເລີຍນະ ບໍ່ວອດ. ໃຊ້ຊີວິດປົກກະຕິ. ໂດຍ ກໍແບບແຕ່ຢູ່ຕັ້ງແຕ່ຜ່ານມາແຕ່ກີ້ພຸ້ນແຫຼະ ແບບຢູ່ຜູ້ດຽວແຕ່ກີ້ແຫຼະ ມາຊໍ້ຊ່ວງນັ້ນແຫຼະ ມາຕໍ່ມາແລ້ວກໍ ຊ່ວງນັ້ນລະຊໍ້ແດ່ເນາະ. ໂອ້ຍ ຊ່ວງນີ້ນະ ສະບາຍໃຈແດ່. ສະບາຍໃຈແດ່ ມັນເຄີຍຢູ່ຜູ້ດຽວແລ້ວມັນກໍສະບາຍ ກໍບໍ່ແມ່ນວ່າປະຕິເສດດອກ ມັນກໍ ບັນຫາມັນກໍບໍ່ເຂົ້າມາແດ່ ມັນກໍບໍ່ໄດ້. ບັນຫາໄມ່ມາ ປັນຍາໄມ່ເກີດ ຄືເພິ່ນວ່າ ເພິ່ນວ່າມັນກໍເປັນອະນຸສອນໃຈເຮົາ ແລ້ວກໍຢ່າໄປນຳ ປ່ອຍວາງໄປກໍບັກຫຼາຍໆ ຢ່າມັນແນວໃດກໍແນວ ແລ້ວແຕ່ ເຂົາກໍໃຫຍ່ ເຮົາກໍໃຫຍ່ ເຂົາກໍເຖົ້າ ເຮົາກໍເຖົ້າ ຊາກັນແຫຼະ ຄັນວ່າເພິ່ນວ່ານ້ອງນຸ່ງກໍໄດ້ ແລ້ວແຕ່ ກໍບໍ່ໄດ້ວ່າກັນ. ຄັນວ່າເພິ່ນວ່າເພິ່ນກໍເອົາໃຫ້ກໍດີແຫຼະ ເຮືອນຊານດິນດອນຕອນຫຍ້າ ຄັນວ່າບໍ່ຢາກຢູ່ນຳກັນກໍຄົນລະຫຼັງ ເພິ່ນບອກຢູ່ຄົນລະຫຼັງ ແລ້ວເທີບໍ່ຢາກຢູ່ກໍແລ້ວແຕ່ ຢ່າມັນ ຄັນວ່າມີໄມ້ມີຕອກກໍເຮັດອ້ອມໄວ້ ມັນຢາກມາກໍມາ ເລື່ອງຂອງມັນ ເຮົາກໍບໍ່ໄດ້ວ່າ ແລ້ວແຕ່ ສະບາຍໃຈ ໃຜຢາກໄປໃສກໍໄປ ວ່າເຮັດຈັ່ງໃດ. ນັ້ນແຫຼະ ແຕ່ວ່າຂອບມຸກຂອບໃຈຫຼາຍໆ ບໍ່ໄດ້ປະໝາດຢາດທານດອກ ເພິ່ນອັນໂຜດດິນໂຜດດອນໃຫ້ນີ້ ກໍພໍໄດ້ຢູ່ ພໍເພິ່ນບໍ່ໄລ່ໜີ ແລ້ວກໍດີໃຈແລ້ວລະ ຢູ່ໄປຊາມື້ຕາຍວ່າຊັ້ນຊະ. ດີແລ້ວ ບໍ່ຄຳວ່າ ຂອບມຸກຂອບໃຈຫຼາຍໆ ຍັງນັບຖືເປັນຢ່າງສູງຢູ່ເດີ ເບິດສູ່ຄູ່ສູ່ຄົນເດີ ມາຊື້ດິນຊື້ດອນໃຫ້ຢູ່ກໍໄດ້. ສົມມຸດວ່າຈະມາຢູ່ ເຈົ້າກໍບໍ່ໄດ້ວ່າຫຍັງເນາະ ມາຢູ່ນຳກັນບໍ? ໂອ້ຍ ຈັກຊິວ່າອີ່ສັງເນາະ ອັນນັ້ນລູກເອີຍນ້ອງເອີຍ ວ່າໄປສັງເດ້ ກໍບໍ່ໄດ້ວ່າ ຊິວ່າໄປສັງ ເວົ້າໄປຫຍັງຂອງເຈົ້າຂອງຂ້ອຍ ໃຜຢາກເວົ້າກໍເວົ້າ ແຕ່ຜ່ານມາກໍບໍ່ໄດ້ເຄີຍເວົ້າໃດ. ຢູ່ນຳກັນເນາະ ຢູ່ນຳກັນ ຫາກແຕ່ມັນກໍປັບມັນສໍ້ເນາະ. ຫາກອັນຢູ່ນຳກັນນະ ອັນຈັກໜ້ອຍກໍບໍ່ຮອດ 100 ປີດອກ ແຕ່ລະຄົນນະ ກໍ ມັນບໍ່ 100 ນະ ຄັນແມ່ນມັນຮອດ 100 ມັນກໍບໍ່ຮູ້ມີຄວາມຮູ້ສຶກອີ່ຫຍັງແຫຼະ ເຮົາວ່າຢູ່ເປັນໂຕຄົນຊື່ໆ ແຕ່ຈິດໃຈຈັກມັນເປັນຈັ່ງໃດລະ ມັນບໍ່ຮູ້ສຶກຫຍັງແລ້ວ ໃຊ້ຊີວິດແບບປົກກະຕິໂລດ. ແຕ່ດຽວນີ້ມັນຍັງຫຼົງໆລືມໆ ໜັກກວ່າຫວ່າງຊ່ວງນັ້ນແຫຼະ ແຕ່ຊ່ວງ ເຫັນບໍ່ ພໍ່ຂ້ອຍກໍຍັງ ເປັນຈັ່ງໃດ? ຕາຍລະ ຕາຍແລ້ວ ໂອ້ຍ ໄປສຸຄະຕິ ໄປດີເຖິງສຸດ ເຮັດຈັ່ງໃດແຫຼະ ກໍຕາຍຫວ່າງ 2 ທິດຄືນຫຼັງຢູ່ນີ້. ເອົາ ໄປດີເຖິງສຸດ ນັ້ນແຫຼະ ເວົ້າເພິ່ນ ຊີວິດຄົນມັນບໍ່ຍາວ ມັນບໍ່ໄດ້ຢູ່ໃກ້ກັນລູກເອີຍ ມັນກໍບໍ່ໄດ້ໄປຫາກັນ. ສົ່ງຂ່າວ ສົ່ງຂ່າວມັນກໍເນາະ ຈັກຊິເຮັດຈັ່ງໃດແຫຼະ ມັນບໍ່ໄດ້ຢູ່ໃກ້ກັນ ແມ່ກໍບໍ່ຮູ້ ກໍຮູ້ຂ່າວໆ ມື້ນີ້ກໍເອົາ ໄປດີເຖິງສຸກ ຢູ່ດີມີແຮງ ຜູ້ຢູ່ກໍໄດ້ສູ້ຕໍ່ໄປ. ໄດ້ແຫຼະ ຈຳເປັນແຫຼະ ເກີດແກ່ເຈັບຕາຍທັງເບິດທັງມວນ ທີ່ໃດ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ລະ ມານີ້ກໍຊິຂໍແຈ້ງ FC ວ່າແນວນີ້ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຫາເລື່ອງຫາລາວດຣາມາຈັ່ງຊັ້ນຈັ່ງຊີ້ເດີ ພີ່ນ້ອງ ທາງເຮົາກໍເຂົ້າມາອັບເດດຊີວິດປະຈຳວັນເອື້ອຍບົວຄຳໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ ພີ່ນ້ອງເອີຍ ວ່າເພິ່ນກິນຈັ່ງໃດ ຢູ່ຈັ່ງໃດ ເຂົ້າມາເຫັນແລ້ວກໍຊີວິດລາວກໍ ພີ່ນ້ອງເອີຍ ປົກກະຕິດີ ພີ່ນ້ອງ ຢູ່ແບບສະຫງົບສະຫງຽມ ບໍ່ໄດ້ໄປກໍ່ຄວາມວຸ່ນວາຍທາງໃດ ຢູ່ເຮືອນຢູ່ຊານເນາະ. ເຮັດນຳກອກແກກໆນຳໝູ່ນີ້ແຫຼະ ໝ່ອງໃດເປັນຫຼຸບເປັນໂກນກໍໄປຫາ ສອຍເອົາດິນແຖວເລາະຮົ້ວຕົວເອງແລ້ວມາໃສ່ໝ່ອງຫັ້ນ ແລ້ວກໍໄວ້ປູກຫັ້ນປູກນີ້. ໂອ້ ມີຕູ້ຟັງເພງພ້ອມຫັ້ນເນາະ. ເປີດຕູ້ຟັງເພງພ້ອມບໍ່? ແຕ່ລະມື້ນະ ລາງເທື່ອກໍພັງ ຫາກໍພັງມື້ນີ້ແຫຼະ ມັນບໍ່ມີແດດ ແລ້ວມັນກໍແຜ່ນອັນນີ້ ພັງຕໍ່ສາຍໆອາທິດນີ້ບໍ່? ແມ່ນ. ອໍ ມັນແດດແລ້ວມັນມີ ມັນແດດແລ້ວມັນໄດ້ ມັນບໍ່ແດດແລ້ວມັນກໍບໍ່ໄດ້. ໂອ້ ຖືກກັນເນາະ. ຂອງແນວສຽບອັນນັ້ນນີ້ ໂຕນີ້ໂຕຊື້ ໂຕນີ້ຊື້ປີຊືນຫັ້ນ ໂຕນີ້ຊື້ປີກາຍນີ້ ໂຕນີ້ ໂຕນີ້ຊື້ປີຊືນນັ້ນ ໂຕນີ້ຊື້ 8 ແສນ. ປາດໂທ້ ໂຕນີ້ຊື້ 720,000 ໂຕນີ້ ຊື້ຫວ່າງອັນເດືອນ 12 ປີກາຍນີ້ນີ້ ໂຕນີ້. ໂຕນີ້ຊື້ 8 ແສນ ໂຕນີ້. ຢູ່ຜູ້ດຽວ ຢ່າງຫຍັງເຮັດກິນເນາະ. ໂດຍ. ແລ້ວມາແລງນີ້ຊິເຮັດຫຍັງກິນມາແລງນີ້? ຈັ່ງວ່ານີ້ ສົງໄສຊິປົ່ນກະປູບໍ່ ຫຼືຈັ່ງໃດນະ. ຕົ້ມດອກແຄກິນກັບເນາະ. ໂດຍ. ຕົ້ມໝາກບວບມື້ເຊົ້ານີ້ແນ່. ດອກແຄກໍເປັນແລ້ວເດ້ ປິດຕົ້ມຜູ້ດຽວກິນໄປເນາະ. ກິນໄປຊັ້ນແຫຼະ. ເອົ້າ ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ຖ່າຍໄປກໍຍືດຍາວ ຊິໄດ້ຈົບຄລິບລົງຊ່ຳນີ້ແຫຼະເນາະພີ່ນ້ອງ. ຊ່ຳຊິເຫັນນີ້ແຫຼະເດີ ຊີວິດຂອງເອື້ອຍບົວຄຳກໍໄດ້ ກໍ ແປງໄປພໍໄດ້ນັ່ງ ຢູ່ດີມີແຮງ ລາງເທື່ອກໍມັນຮ້ອນອ້າວແທ້ໆ. ເຮືອນເຮັດຊານກໍໄດ້ເຮັດຜູ້ດຽວ ມັດໜີບເອົາ ເຮັດໄດ້ຈັ່ງເກັ່ງແຮງແທ້ນີ້. ປີນຂຶ້ນເອົາ ມີບ່າວອັນໜຶ່ງກໍຊິຊ່ຳເຈົ້ານີ້ ບໍ່ເຫັນຮຸ່ງປານໃດ ກໍເຂົາຊິລຶ້ງກັນຫັ້ນແຫຼະ ແຕ່ວ່າບໍ່ເຫັນ ມັນບໍ່ເຫັນແຈ້ງຫັ້ນນະ. ໂອ້ຍ ຢາກຊ່ອຍເດ້ເນາະ ວ່າຊັ້ນລາວວ່າ ລາວເອົາຂັບລົດໄຖມາ ລາວໄປແກ່ເຂົ້າ ສາຍທາງນະບໍ່? ເອີ ກຳລັງຂຶ້ນຕອກໂຄ້ງມານີ້ແຫຼະ. ເອີ ແຕ່ເຈົ້າກໍຊ່າງເຮັດເນາະ ບໍ່ຢ້ານຕົກ ກໍຂຶ້ນ ອັນນີ້ນີ້ກໍວ່າຊິຂຶ້ນ ອັນເອົາມັດໄມ້ເລີຍເດ້ນີ້ ວ່າຊິຂຶ້ນໄປເອົາໄມ້ນີ້ໄປໜີບນີ້ແຫຼະ ນີ້ຂຶ້ນໄປນີ້ ນີ້ກໍມາ ຂຶ້ນໄປຕອກ ກໍຂຶ້ນໄປຕອກເອງ ເຮັດເອງເບິດນະ. ບັດນີ້ສັງກະສີກໍມາຍື່ນຂຶ້ນແບບນີ້ ແລ້ວຂຶ້ນໄປກໍດຶງເອົາ ແລ້ວກໍເອົາໄປ ບັດນີ້ເອົາໄປແລ້ວກໍເອົາລວດແຫຍ່ໄວ້ ກໍມັດໄວ້ ຢ້ານມັນຫຼຸດລົງເດ້. ບໍ່ໄດ້ຕ່ຳເດ້ ຜູ້ບັກສູງໆ ຈັ່ງຊິຊ່ຳຫຼັງໃຫຍ່ເນາະ ຄວາມສູງຮະ. ບາດນີ້ຄັນຕອກຂ້າງນັ້ນກໍ ມັນກໍບໍ່ມີຜູ້ຈັບເນາະ ບາດນີ້ກໍມັດໄວ້ສົ້ນນີ້ ແລ້ວກໍໄປຕອກສົ້ນນັ້ນ ບາດຄັນຊິຕອກສົ້ນທາງພຸ້ນ ແລ້ວກໍເອົາຂຶ້ນໄປແທກ ແລ້ວກໍເອົາຕະປູຂີດ ເຮັດອັນໄມ້ຕິດກາ ແລ້ວກໍເອົາລົງມາ ກໍມາຕອກ ຕອກ ແລ້ວກໍເອົາຂຶ້ນໄປ ແລ້ວກໍມາແທກອີກ ຕົວນີ້ກໍໝາຍ ແລ້ວກໍຂຶ້ນ ຄັນຕອກສາມໝ່ອງກໍລົງມາໝາຍສາມເທື່ອ ຂຶ້ນລົງ ຂຶ້ນລົງຢູ່ຫັ້ນແຫຼະບັດນີ້. ເມື່ອຍຢ່າງໃຫຍ່ເນາະ. ໂອ້ຍ.